ທັງໝົດນີ້ໄຟໃນເຮືອນເຂົາເຈົ້ານີ້ມີທັງໝົດນີ້ເກົ້າດອກ. ກໍຊິປະມານນີ້ທິດາ ກະລຶບໃສ່ນີ້ເດ້ ເອົາຈັບເບິ່ງດູນີ້. ເດ້ ງາມບໍ່ບາດນີ້? ໂດຍ. ປັດເປົາໝົດລຽບຮ້ອຍໝົດນີ້ເນາະ ທັງໜ້າ ທັງຫຼັງ ທັງຂ້າງເນາະ ເພິ່ນເກັບ ຕ້ອງຂໍຂອບບຸນຂອບຄຸນຫຼວງຕາຈືຫຼາຍໆເດີ ທີ່ເມດຕາລູກຫຼານທັງສາມຄົນ. ກິນມາອີກຊັ້ງນີ້ ໂອ້ ມາແລ້ວເນາະ ມາແຕ່ໄຮ່ແລ້ວເນາະ ມາແຕ່ໄຮ່ແຕ່ສວນແລ້ວເນາະ. ເອົາແກ້ວຕາຊະ ແກ້ວຕາຍັງຢູ່ເຮືອນ ຢູ່ເຮືອນບໍ່? ບໍ່ໄດ້ ບໍ່ມີລົດ ບໍ່ມີລົດ ໂອ້ ບໍ່ໄດ້ມາເນາະ. ໂດຍ. ໂອ້ ແຊບຂະໜາດເນາະ ກິນໝາກມີເນາະ. ພາສາບ້ານເຈົ້າເອີ້ນໝາກອີ່ຫຍັງ? ກະໄລປານໃດ ກະໄລປານໃດ ໂດຍ. ກະໄລປານໃດ ແລ້ວແມ່ນໝາກມີ ໂດຍ. ໝາກມີໜັງເນາະ ໂດຍ. ໂອ້ ມາແຕ່ໄຮ່ເນາະ ນີ້. ໂອ້ ບັນຍາກາດດີເນາະມື້ນີ້ເນາະ ບໍ່ຄື ນີ້ ບໍ່ຄືສອງສາມມື້ກ່ອນນັ້ນພີ່ນ້ອງເນາະ ຝົນຕົກໝົດມື້ເລີຍ ສາມມື້ຝົນຕົກ. ເອົາ ດຽວອ້າຍຊິມາແນະນຳໃຫ້ ໂດຍ. ລະບົບໄຟ ແຕ່ເພິ່ນຍັງເຮັດບໍ່ແລ້ວເດີ ໂດຍ. ທັງໝົດນີ້ໄຟໃນເຮືອນເຂົາເຈົ້ານີ້ມີທັງໝົດນີ້ເກົ້າດອກເນາະ ມີຢູ່ເກົ້າດອກເນາະ ກໍຄື ມານີ້ ອັນນີ້ຄືດອກທາງຂ້າງ ເປັນດອກໃຫຍ່ ເວລາເຮົາໄຕ້ນີ້ມັນຈະແຈ້ງສະຫວ່າງໝົດນີ້ເນາະ ໃນຍາມຄ່ຳຄືນ ໂດຍ ໂດຍ ເນາະ. ປ້ອງກັນໄວ້ ດອກທຳອິດ ອັນນີ້ດອກທີໜຶ່ງເນາະ. ບາດນີ້ດອກທີສອງຢູ່ໜ້າບ້ານນີ້ ນີ້ ໂຕນີ້ກໍດອກໃຫຍ່ເລີຍນີ້ ກິນໄຟແຮງເດ້ເນາະ ລະບົບນີ້ເນາະ. ແລ້ວກໍດອກທີສາມມາຢູ່ທາງພີ້ ດອກທີສາມເນາະ. ແມ່ນຫຍັງ ອັນນີ້ກິນອັນນ້ຳບອງຢາບໍ່? ນີ້ດອກທີສາມຢູ່ທາງຂ້າງນີ້ ນີ້ເນາະ. ເວລາກາງຄືນນີ້ກໍຈະເຫັນແຈ້ງສະຫວ່າງໝົດເລີຍເນາະ. ເພາະວ່າເຮົາເຮັດກັນຂະໂມຍໃຫ້ລຽບຮ້ອຍໝົດແລ້ວ ບໍ່ຕ້ອງຢ້ານແລ້ວເຂົາຂະໂມຍ. ນີ້ ລຽບຮ້ອຍແລ້ວເນາະ. ນີ້ ມາເບິ່ງທາງດ້ານໃນບາດນີ້ ດ້ານໃນ ເວລາຂາຍເຄື່ອງຂາຍຂອງຫຍັງຕ່າງໆ ນີ້ ຖ້າເຈົ້າມາຢືນຢູ່ທາງໜ້າອ້າຍ ໂອເຄ ນີ້ ອັນນີ້ກໍຈະມີຕິດໃຫ້ແລ້ວນີ້ດອກໜຶ່ງ ນີ້ ນີ້ ເຫັນບໍ່ນີ້ ອັນນີ້ດອກໜຶ່ງ ດອກໜຶ່ງ ແລ້ວກໍນີ້ ອັນນີ້ດອກໜຶ່ງ ນີ້ ເຫັນບໍ່? ວັນນີ້ມາເບິ່ງທາງດ້ານໃນບາດນີ້ ເຂົ້າໄປທາງດ້ານໃນ ເຂົ້າໄປເລີຍ ໝົດສອງ ເຂົ້າໄປທາງດ້ານໃນ ເຂົ້າໄປ ນີ້ ປະຕູນີ້ບາດນີ້ ນີ້ເຫັນເພິ່ນຕິດໃຫ້ແລ້ວແມ່ນບໍ່? ງາມເລີຍ ງາມບໍ່? ໂດຍ ຄັກບໍ່? ແຕ່ອັນນີ້ຍັງບໍ່ທັນແລ້ວໄດ໋ນີ້ໄດ໋ ນີ້ ຍັງບໍ່ທັນແລ້ວ. ອັນນີ້ຈະເປັນແບບວ່າມີບ່ອນປັກສຽບ ມັນຈະມີຢູ່ສາມຮູ ແລ້ວກະບ່ອນເປີດ ບ່ອນເປີດ ບ່ອນເປີດໄຟນີ້ປຶບປັບ ບັດເວລາສົມມຸດວ່າຖ້າເຈົ້າຢາກນອນເນາະ ຖ້າເຈົ້າກໍມອດແມ່ນລະວ່າ ກາງຄືນ ປະຢັດໄຟເດ້ເນາະ. ແຕ່ວ່າທາງນອກກະທັງສອງຂ້າງກັບດອກໜ້ານີ້ ຖ້າເຈົ້າຕ້ອງປະບໍ່ໄດ້ຢູ່ແລ້ວເນາະ ຕ້ອງໄດ້ເປີດໄດ໋ ຂ້າງນີ້ ຂ້າງນີ້ ຂ້າງໜ້າເນາະ ໂດຍ ກາງຄືນນີ້. ແຕ່ທາງໃນນີ້ກະເປີດຊະຈັກດອກທາງໃນນີ້ເນາະ ດອກໜຶ່ງ ເພື່ອປ້ອງກັນເວລາຄົນ ແຕ່ວ່າກໍດີແລ້ວ ເພາະວ່າເພິ່ນເຮັດກັນຂະໂມຍແລ້ວເດ້ເນາະ. ອັນນີ້ງາມບໍ່ ຊ່າງເຮັດນີ້? ໂດຍ ງາມ. ມາເບິ່ງພີ້ອີກບາດນີ້ ຫ້ອງນີ້ ຫ້ອງນີ້ກໍຊິຄືກັນເນາະ ບໍ່ເຂົ້າກໍໄດ້ຫ້ອງນີ້ເນາະ ນີ້ ໂດຍ ນີ້ຄືກັນ ນີ້ຄືກັນ ອັນນີ້ກໍດຽວເພິ່ນຈະເດີນໃຫ້ໂຕນີ້ເນາະ. ບາດນີ້ມາເບິ່ງທາງພີ້ບາດນີ້ ທາງດ້ານນີ້ ໄປ ຍ່າງໄປ ນີ້ ອັນນີ້ຊ່າງຄອນເນາະ ຫຼືວ່າໃນນາມຊື່ເພິ່ນກໍຊ່າງຕຸ້ຍເນາະ ຄົນຜູ້ຈົບຜູ້ຫຼໍ່ຜູ້ງາມ ນີ້ແຫຼະ ຍັງໂສດໄດ໋ນີ້ກໍໄດ້ ເຫັນບໍ່? ບໍ່ມີໃຜມີເມຍແລ້ວນີ້ ບໍ່ທັນມີໃຜມີເມຍໝົດ ນອກຈາກຜູ້ຈັບກ້ອງ. ຊ່າງທີ່ອ້າຍເອົາມາແຕ່ລະຄົນນີ້ ອ້າຍເອົາແຕ່ຄົນໂສດ ໜຶ່ງໂສດ ບໍ່ແມ່ນໂສດມາລາທອນເດ້ ໂສດຄຸນນະພາບເຂົາວ່າເນາະ ວຽກງານນີ້ເປັນໝົດເນາະ ວຽກງານຫຍັງຕ່າງໆ ເຫັນບໍ່ ຄືຊ່າງອຸ້ມນີ້ກໍລະບົບແບບເຮັດເຮືອນເນາະ ລະບົບເຮັດເຮືອນອ້າຍກໍຫາມາໃຫ້ເນາະ ລະບົບຊ່າງໄຟອ້າຍກໍຫາມາໃຫ້ເນາະ ລະບົບຜູ້ຊ່ວຍຊ່າງໄຟກໍຫາມາໃຫ້ ນີ້ ມື້ນີ້ເພິ່ນກໍບໍ່ໄດ້ໄປເລີຍ ຊີເກມກໍໄດ້ປົດແລ້ວ ເພາະວ່າຈະໄປຝຶກຊ້ອມກໍບໍ່ໄດ້ໄປມື້ນີ້ເນາະ. ມີແຕ່ຜູ້ເກັ່ງໆເນາະ ອ້າຍຫາມາໃຫ້ເນາະ ຍັງໂສດອີກ ຍັງໂສດໝົດທຸກຄົນເລີຍໄດ໋ເນາະ. ຈອງໄວ້ໄດ້ຈັກຄົນ? ຈອງໄວ້ຈັກຄົນເນາະ ໝາຍຕາໄວ້ຈັກແລ້ວເລີຍ. ນີ້ ບັດນີ້ຫ້ອງນ້ຳນີ້ ເຫັນບໍ່ ເພິ່ນເດີນໄຟໃຫ້ນີ້ ງາມບໍ່ ຄັກບໍ່? ງາມ ງາມ ເນາະ ເພິ່ນເຮັດມີກິບເຮົາໄດ້ ດຶງຮູດຈຶບໂລດເນາະ. ນີ້ຫ້ອງນ້ຳກະສະບາຍບັດນີ້ເນາະ ຢາກຮ້ອງເພງກໍໄດ້ ເຂົ້າຫ້ອງນ້ຳ ເວລາເຂົ້າຫ້ອງນ້ຳ. ບໍ່ປານນັ້ນຕິ ບໍ່ອັດສຽງເດ້. ສ່ວນຫຼາຍມັນຈະມີໄດ໋ເນາະ ບຸກຄົນບາງຄົນນີ້ຈະມີແບບ ເວລາເຂົ້າຫ້ອງນ້ຳ ມີດົນຕີໃນຫົວໃຈ ເພິ່ນຈະຮ້ອງເພງ ແອັກຕິງ ແມ່ນຫຍັງຢູ່ໃນນັ້ນດອກເນາະ ແອັກໂຄ ແມ່ນແອັກຕິງເນາະ ແມ່ນບໍ່? ແມ່ນ. ອາຍ ອາຍບໍ່? ເບິ່ງຍຸງຫັ້ນ ນ້ອງຊາຍ ນີ້ເນາະ ນີ້ຫ້ອງຄົວກໍລຽບຮ້ອຍນີ້. ຍຸງດຽວ ຍຸງດຽວ. ອັນນີ້ກໍ ອັນນີ້ກໍຊິ ເພິ່ນຕິດໃຫ້ມີ ສົມມຸດຕູ້ເຢັນ ເຮົາຊິໄວ້ບ່ອນໃດຕູ້ເຢັນ ເຈົ້າຊິໄວ້ຫວ່າງໃດກໍໄວ້ ໄວ້ຫວ່າງນີ້ບໍ່ເນາະ. ແລ້ວກະສຽບໝໍ້ກະທະໄຟຟ້າ ກະສາມາດດຶງສາຍໄຟໄປນີ້ ແລ້ວກະເກາະຫ້ອຍໃສ່ນັ້ນ ແລ້ວກະສຽບໄດ້. ສົມມຸດວ່າກາງຄ່ຳກາງຄືນເນາະ ຢາກເຂົ້າຫິວເຂົ້າ ສຽບໝໍ້ກະທະໄຟຟ້າເດ້ ສະບາຍແມ່ນລະວະ. ໂດຍ ສະບາຍ. ໂອ້ຍ ອິດສາແທ້ເຈົ້າເດ້ເນາະ. ຄົບໝົດເລີຍ. ໄດ້ຊ່າງໂອມ ສະບາຍແມ່ນລະວະ. ສະບາຍ. ນີ້ພະເອກກັບນາງເອກຢູ່ຄູ່ກັນນີ້ນະ. ຄືຫຼໍ່ແທ້ຄັບ. ຄືບໍ່ຊົມດອກ ນ້ອງທີ່ຫຼາຍ ທັງທີ່ຫຼາຍທັງຈົນ. ບໍ່ຊົມ ບໍ່ຊົມອ້າຍອຸ້ມດອກເນາະ. ໂດຍ. ໂອ້ ຊ່າງອຸ້ມເພິ່ນວ່າເພິ່ນ ເຂົາບໍ່ໄດ້ມັກກັນທີ່ຈົນທີ່ລວຍ ມັກທີ່ໃຈແຫຼະ. ນາ ຊິພາລວຍເອງນະ. ເຮົາພ້ອມສ້າງໄປພ້ອມກັນເນາະ. ບໍ່ຕ້ອງເອົາຫຍັງມາກໍໄດ້. ເຂົາບໍ່ໄດ້ເດ້ຜົວເມຍ ເນາະ. ຄັນເອົາໂຕນັ້ນນີ້ ເຮົາບໍ່ເອົາມາວັດກັນເນາະ. ແຕ່ລະຄົນ ເວົ້າເລື່ອງລວຍຫຼືຈົນ ລວຍຫຼືຈົນ ບໍ່ມີໃຜລວຍມາແຕ່ທ້ອງພໍ່ທ້ອງແມ່ເນາະ. ເກີດມານີ້ມາສ້າງເອົານຳກັນເນາະ. ເງິນຄຳບໍ່ຕ້ອງເອົາມາກໍໄດ້ ຊ່າງອຸ້ມນະ ຂໍເອົາແຕ່ໃຈມາກໍພໍເດ້. ຢ້ານໃຈຄຳແລ້ວ. ເວົ້າອີກແລ້ວ ເວົ້າອີກ ເນາະ ພໍໄດ້ຍົວະຊ່າງຕຸ້ຍເພິ່ນເຮັດວຽກໄວໆຂຶ້ນເນາະ. ຈະຂຽນຜິດສາຍໄດ້ ເຮັດບໍ່ໄດ້ ແຕກຕຶບ. ໃກ້ແລ້ວ ໃກ້ແລ້ວ ໃກ້ແລ້ວເນາະ. ໃກ້ຊິໄດ້ປະສົບຜົນສຳເລັດແລ້ວພີ່ນ້ອງ ນີ້ແຫຼະ ໃກ້ຊິໄດ້ພົບແສງສະຫວ່າງແລ້ວ. ດຽວເພິ່ນກໍຊິລອງໃຫ້ທຸກຢ່າງ. ເອົາ ອອກມາ ຈະໄດ້ຍຸງກິນແຂ້ງກິນຂາຢູ່ນັ້ນເນາະ. ນີ້ແຫຼະ ນີ້ເດ້ ໂຕນີ້ ຈະໄດ້ເພິ່ນຊິຕິດໂຕນີ້. ເອົາ ຫຍັບ ເອົາຂຶ້ນມາເບິ່ງ ເອົາຂຶ້ນມາໂລດ ຈັບມາ ຈັບມາ ນີ້. ກໍຊິປະມານນີ້ ທິດາ ກຶບໃສ່ນີ້ເດ້. ເອົາ ຈັບເບິ່ງດູນີ້. ເດ້ ງາມບໍ່ບາດນີ້? ໂດຍ. ກໍຊິປະມານນີ້ ແຕ່ ສາຍໄຟ ສາຍໄຟນີ້ຫຼາຍເດ້ ເພາະວ່າແຕ່ລະດອກ ແຕ່ລະດອກເດ້ເນາະ. ແຕ່ວ່າເພິ່ນ ເຫັນບໍ່ ເພິ່ນແລ່ນໃຫ້ ບໍ່ແມ່ນທຳມະດາເດ້. ຄັນມີໂຕແບບວ່າເປັນຮາງລຽບຮ້ອຍນະ ແຮ່ງເຕັກສວບກຶບເຂົ້າເລີຍ ແລ້ວກະຈະເປັນຮາງເລີຍ ຈະບໍ່ເຫັນສາຍຟືນສາຍໄຟ. ແຕ່ໂຕນີ້ມັນບໍ່ມີຢູ່ເມືອງນອງ ເຮົາກໍເລີຍເອົາແບບນີ້ເລີຍ ແລະເອົາກິບນີ້ເອົາເນາະ ແລ້ວກະສວບໂຕນີ້ປຶບ. ແຕ່ນີ້ບາງທີອາດຊິເປັນໄຟທາງຂ້າງເນາະ ແລ້ວກະໄຟ ອັນນີ້ຄືຊິແມ່ນໄຟທາງໃນນີ້ ນີ້ ໜຶ່ງ ສອງ ສາມ ອາດຊິເປັນໄຟທາງໃນນີ້ສອງດອກ ດອກໜຶ່ງຢູ່ພຸ້ນ. ນີ້ຄືຊິແມ່ນໄຟດອກທາງຂ້າງ ຂ້າງນັ້ນ ແລ້ວກະຂ້າງນີ້ ແມ່ນລະວະ? ໂຕນີ້ກໍຄືເປັນກະດານໃຫຍ່ ເວລາສົມມຸດວ່າໄຟດັບຟ້າຮ້ອງ ຖ້າເຈົ້າມອດສະວິດໂຕນີ້ເລີຍ ປຶບລົງເລີຍ ດັບເບິດເຮືອນເນາະ. ໂດຍ. ອັນນີ້ເຂົາເອີ້ນວ່າປ້ອງກັນໄຟລັດວົງຈອນແມ່ນຫຍັງຕ່າງໆ. ແຕ່ຖ້າສົມມຸດເຮົາມີເງິນມີຄຳໃນຕໍ່ໜ້າເນາະ ເຮົາກໍໃຊ້ແບບເຊບຕີ້ຄັດກໍໄດ້ ແບບເວລາຟ້າຝົນຮ້ອງ ຝົນລົມແມ່ນຫຍັງຕ່າງໆເນາະ ຕັດເລີຍ ປຶບ ໂດຍອັດຕະໂນມັດ ແມ່ນບໍ່? ໂດຍ. ປະມານນັ້ນ. ແຕ່ບໍ່ຮູ້. ເອົາ ອັດໄວ້ ໄດ້ ປະລົງກໍໄດ້. ໂອເຄ ປະມານນີ້ເນາະ. ມາ ເຮົາມາຢູ່ທາງຂ້າງພີ້ ເບິ່ງພໍ່ເຖົ້າເພິ່ນເວົ້າວຽກ ລົມວຽກແລ້ວພຸ້ນ. ບໍ່ຢາກລາ ບໍ່ລາ ປົບກ່ອນ. ເຮົາມາຢູ່ທາງຂ້າງພີ້ເຮົາ. ນີ້ ເຫັນບໍ່? ໄປເບິ່ງແທ້ງນ້ຳມື້ນີ້. ນ້ຳເຕັມແລ້ວນັ້ນ. ນ້ຳເຕັມແລ້ວ. ນີ້ ອາຊິມາແນະນຳໂຕນີ້ອີກ ໂຕນີ້. ອ້າຍ ນ້ຳເຕັມແລ້ວ. ເຕັມເຂົ້າໄປໝົດແລ້ວ. ນີ້ ຄືໂຕນີ້ເນາະ ໂຕນີ້ ໝົດແລ້ວເນາະ. ໂຕນີ້ຄືກັນ ໃນລະຫວ່າງທີ່ວ່າເຮົາບໍ່ໄດ້ມີນ້ຳບາດານເນາະ ເຮົາບໍ່ໄດ້ມີນ້ຳແທ້ງນ້ຳຂອງເຮົາເອງ ເຮົາຂໍໃຊ້ນຳເພິ່ນເນາະ ຈ່າຍເງິນຊ່ວຍເພິ່ນເນາະ ແລ້ວກະຄ່າຟືນຄ່າໄຟຫຍັງຕ່າງໆເນາະ ຂໍໃຊ້ນຳເພິ່ນຫຍັງຕ່າງໆນັ້ນແຫຼະ. ແລ້ວກະເຮົາກະເອົາທໍ່ນັ້ນຕໍ່ມາເນາະ ແລ້ວກະເອົາຂຶ້ນເທິງໃສ່ນີ້ ແລະໂຕນີ້ ນີ້ໂຕນີ້ ກໍຄືເວລານ້ຳມັນໝົດ ຫຼືວ່າເຮົາຢາກລ້າງຖັງມັນຫຍັງຕ່າງໆ ເຮົາໄດຂຶ້ນປຸບ ແລ້ວເຮົາເປີດນ້ຳໂຕນີ້ ເປີດກອກມຸບບິດ ລ້າງເອົາຂີ້ຊາຍ ເອົາຂີ້ດິນໃຫ້ມັນລົງຢູ່ໃນນີ້. ຫຼັງຈາກເຮົາລ້າງປຸບ ແລ້ວເຮົາກໍອັດ ແມ່ນບໍ່? ໂດຍ. ອັດໄວ້ປຸບ ແລ້ວກໍໃຫ້ນ້ຳມັນເຕັມ ແລະໂຕນີ້ ນີ້ ໂຕເປັນກະດໍອອກມານີ້ ໂຕນີ້ເພິ່ນຊິຕໍ່ນີ້ ນີ້ຕໍ່ໃສ່ທໍ່ຍາວໆນີ້ ມື້ອື່ນເພິ່ນຊິຕໍ່ໃຫ້ດອກ. ນີ້ໂຕນີ້ ຕໍ່ເດີນເຂົ້າໄປໃນຫ້ອງນ້ຳເຈົ້າ ແລ້ວກໍຫ້ອງຄົວ ສອງຈຸດ ບ່ອນອ່າງລ້າງມືເນາະ. ໂດຍ. ເພິ່ນຊິເຮັດເນັ່ງເຂົ້າໄປເລີຍ ເຂົ້າຢູ່ໃນຫ້ອງໃຫ້ເລີຍ ສະບາຍ ເວລາຢາກລ້າງມືເນາະ. ໂດຍ. ຄັກບໍ່ບາດນີ້? ຄັກ. ໄດ້ສົມໃຈດັ່ງປາດຖະໜາເນາະ. ໂດຍ. ຖືກເລກ ໂອ້ຍ ເຈົ້າຖືກເລກຫຼາຍອີ່ຫຼີເນາະ. ແຕ່ວ່າໂຕນີ້ນີ້ຕ້ອງຂອບໃຈທີມງານສ້າງເພິ່ນເດີ. ໂດຍ. ອັນນີ້ເພິ່ນຊ່ວຍໄດ໋ນີ້ເນາະ. ໂດຍ. ເພິ່ນຊ່ວຍດ້ວຍນ້ຳໃຈ ດ້ວຍນ້ຳພັກນ້ຳແຮງເນາະ ດ້ວຍຄວາມຮັກຄວາມແພງທີ່ຢູ່ນຳກັນ. ໂດຍ. ກໍຄືບ່າວຕຸກເນາະ ຄືອ້າຍນີ້ ແລ້ວກໍຫຼວງຕານັ້ນໄດ້ບອກຊ່າງອຸ້ມໃຫ້ຊ່ວຍເຮັດ ປຸກບ່ອນໄວ້ແທ່ງນີ້ໃຫ້ເນາະ. ຂອບໃຈນາຍຊ່າງ. ຕ້ອງຂອບໃຈທີມງານຊ່າງເດີ. ໂດຍ. ແລະໂຕນີ້ເນາະ ຖ້າເຈົ້າໄປຢືນຢູ່ທາງຫຼັງພຸ້ນກໍໄດ້. ນີ້ຄືໂຕນີ້ບັດນີ້ເນາະ ໂຕນີ້ ໂຕທາງຫຼັງນີ້ເນາະ. ຖ້າທີມງານຊ່າງເມືອບັດນີ້ເນາະ ຫຍັບມາອີກກໍໄດ້ ຫຍັບມາຫາອ້າຍພີ້ ເອີ ຫຍັບມາໃກ້ໆ. ຖ້າທີມງານຊ່າງນີ້ແລ້ວລະບົບເດີນໄຟເນາະ ແລະແລ້ວໝົດ ເກັບມ້ຽນປັດເປົ່າໝົດລຽບຮ້ອຍໝົດນີ້ເນາະ ທັງໜ້າ ທັງຫຼັງ ທັງຂ້າງເນາະ ເພິ່ນເກັບສີລະອຽດ ຕີນຫຍັງຕ່າງໆ ແລະເພິ່ນເດີນທາງກັບ ແຕ່ວ່າເພິ່ນຈະບໍ່ໄດ້ທາສີທາງຫຼັງນີ້ໃຫ້. ໂດຍ. ແລ້ວກໍທາງໃນ ເນື່ອງຈາກວ່າເພິ່ນຫາກະໂບກກະຊາບ ມັນຍັງບໍ່ລະອຽດເນາະ. ໂດຍ. ມີແຕ່ຖ້າເຂົາເຈົ້າເມືອແລ້ວຫັ້ນນະ ອ້າຍນີ້ແຫຼະຊິເປັນຜູ້ພາສອນທາເນາະ. ໂດຍ. ທາໄປນຳກັນ. ໂດຍ ເຮົາເຮັດນຳກັນ. ເອີ ເພາະວ່າອ້າຍນີ້ກະເປັນຊ່າງເກົ່າຢູ່ເດ້ນະ. ບໍ່ຕ້ອງກັງວົນ. ເອີ ບໍ່ຕ້ອງກັງວົນ ອ້າຍກໍເຄີຍໄປຮັບຈ້າງທາສີເຮືອນຄືເກົ່າ ຄືກັນເນາະ. ໂດຍ. ບໍ່ຍາກ ດຽວຊິພາສອນເຮັດງາມໆເລີຍ ເອົາສີທາງນອກນີ້ແຫຼະ ແລະສີທາງນີ້ກະບໍ່ຍາກ ເຮົາຈະມີສະກັອດ ຫຼືວ່າຜ້າເຕັບນັ້ນດຶງລີດໄປໂລດເນາະ ແລ້ວເຮົາກະທາສີກັນເປື້ອນທາງດ້ານນອກນີ້ ທາງຂ້າງ ແລະມື້ອື່ນນີ້ຊິໃຫ້ເຂົາເຈົ້າທາ ບໍ່ແມ່ນທາ ໃຫ້ເຂົາເຈົ້າເທດ້ານຂ້າງນີ້ ຕາມດິນ ພື້ນທີ່ດິນເຮົານັ້ນແຫຼະເນາະ ເພື່ອເວລາປ້ອງກັນນ້ຳມັນຊຶມມັນຫຍັງຫັ້ນນະ ເພາະວ່າດິນເຮົາມີຈຳກັດເດ້ເນາະ. ດິນຈຳກັດແຮງເດ້ ດິນເຮົານີ້ເນາະ. ແລະເຮືອນບໍ່ຈຳກັດເລີຍ. ແຕ່ເຮືອນນີ້ ໂອ້ຍ ສຸດຍອດແລ້ວ ບໍ່ມີອີ່ສັງແລ້ວ ອ້າຍກໍດີມົກດີໃຈນຳເຈົ້າ ຖືວ່າເຕັມລະບົບເລີຍນະ ເຮືອນນີ້ນະ ບໍ່ມີທີ່ຕິ ຍາກມາກມື້ນີ້ ມັນບໍ່ມີທີ່ຕິເລີຍ ເຮືອນຊານເຈົ້ານີ້ເນາະ. ຄົບທຸກຢ່າງ. ຖືວ່າມີຄົບທຸກຢ່າງ ສຳລັບສາມສາວ ສາມໃບເຖົ້ານະເຮົາເນາະ. ຖືວ່າ ເອົາ ນັ່ງນີ້ກໍໄດ້ ນັ່ງລົງ ອາດຊິລົມບັດນີ້ ນັ່ງລົມນັ່ງຄຸຍກັນເນາະ. ເອີ ນີ້ແຫຼະ ອ້າວ ມາແຕ່ວຽກແຕ່ງານ ເມື່ອຍບໍ່? ບໍ່ເມື່ອຍ. ຮະ? ບໍ່ເມື່ອຍ ເຫັນມາເບິ່ງເຮືອນລະເຊົາເມື່ອຍເລີຍ. ມາເຫັນເຮືອນລະກໍເຊົາເມື່ອຍເນາະ. ໂດຍ. ມີທີມງານຊ່າງມາເດີນສາຍໄຟໃຫ້ພ້ອມເນາະ. ໂດຍ. ຄິດຢູ່ບໍ່ວ່າສາຍໄຟຊິອອກມາແບບນີ້? ບໍ່ຄິດບໍ່ຝັນ. ຄິດວ່າແບບໃດຊະ? ຄິດວ່າ ຕໍ່ທຳມະດາບໍ່? ຄິດວ່າແບບຢູ່ເຮືອນນ້ອງ. ມາລຸງຕຸງຕັງມາແລ້ວບໍ່? ໂດຍ. ບໍ່ໄດ້ ບໍ່ໄດ້ແນ່ເນາະ ຄຸນນະພາບກໍຄືໃຫ້ມັນເປັນຄຸນນະພາບເນາະ. ໃຫ້ມັນສົມກັບເຮືອນ. ໃຫ້ມັນສົມກັບເຮືອນງາມແລ້ວ ສາຍໄຟຊິອີລຸງຕຸງນັງບໍ່ໄດ້. ອັນນີ້ເຮັດໄວ້ເພື່ອຫຍັງ? ເດີນລະບົບໄຟນີ້ໄວ້ເພື່ອໃນອະນາຄົດເນາະ ຄືກໍລະນີແບບວ່າ ຖ້າສົມມຸດເຮົາມີຜູ້ໃຫຍ່ໃຈບຸນເນາະ ເພິ່ນຊ່ວຍເຫຼືອຕ່າງໆເຂົ້າມາ ເພິ່ນຍັງມີຄົນຊ່ວຍເຫຼືອຈະເຮັດເພດານໃຫ້ ມັນສະບາຍ ເພາະວ່າເຮົາເດີນໄຟໄວ້ລຽບຮ້ອຍເດ້. ໂດຍ. ແຕ່ຖ້າເຮົາໄປຕິດຕັ້ງເພດານລຽບຮ້ອຍປຸບ ມັນມ້າງບໍ່ໄດ້ເດ້ ຄັນມ້າງແລ້ວຖືວ່າເສຍຫາຍເລີຍເນາະ. ໂດຍ. ມັນບໍ່ແມ່ນວ່າສາຍໄຟຊິຢູ່ອັນລຸ່ມເພດານເນາະ ສາຍໄຟຕ້ອງຢູ່ເທິງເພດານ ເຮົາຈະເຫັນເພດານງາມໆເນາະ. ໂອ້ ຄັນມີເພດານບໍ່ແມ່ນຢາກເວົ້າດອກ ເວລາເຈົ້າໄຕ່ໄຟກາງຄືນນີ້ ຮຸ່ງແຈ້ງສະຫວ່າງປົວະໝົດເລີຍເນາະ ງາມແຮງງາມ. ເພດານຮອດນີ້ເຂົາກໍໃສ່ໝົດເນາະ. ອັນນີ້ບໍ່ໄດ້ໃສ່ ທາງນອກນີ້ຊິບໍ່ໄດ້ໃສ່ ນີ້ທາງນອກນີ້ ເພາະວ່າໃສ່ກໍໄດ້ ແຕ່ວ່າຢູ່ຕາໂອ້ຍນີ້ຈະບໍ່ມີ ຖ້າເປັນແຜ່ນຢິບຊຳນີ້ ເວລາເຮົາຕິດແຜ່ນຢິບຊຳໃສ່ນີ້ເນາະ ເວລາຝົນມາມັນຈະຂຸໝົດເນາະ. ໂອ້ຍ ເອົາທາງໃນກໍໂອເຄແລ້ວນະ. ທາງໃນ ແມ່ນແລ້ວ ກໍບຸນ ບຸນແລ້ວເນາະ. ໂດຍ. ສ່ຳນີ້ກໍຍັງບຸນ ສ່ຳນີ້ກໍບຸນແຮງແລ້ວ. ສ່ຳນີ້ກໍຍັງໂອເຄແລ້ວແມ່ນບໍ່? ໂດຍ ໂອເຄ. ຫາທີ່ຕິບໍ່ມີແລ້ວ. ຫາທີ່ຕິບໍ່ມີແລ້ວ ມີແຕ່ເຫັນນ້ອງເຮັດສ່ຳນີ້ງາມແຮງແລ້ວ. ບໍ່ເຄີຍເຫັນ. ແມ່ນ. ບໍ່ເຄີຍເກີດ ແຕ່ເກີດມາບໍ່ເຄີຍເຫັນ. ບໍ່ເຄີຍໄດ້ເຮືອນກໍ່. ໂດຍ. ບໍ່ຄິດວ່າຊິໄດ້ປານນີ້. ບໍ່ຄິດເຫັນ ຄິດວ່າຟ້າເຂົາ. ແຕ່ໂຕນີ້ນີ້ເພິ່ນຍັງຊິເກັບຄືນໃຫ້ເດີ ໂຕນີ້ເດີເນາະ ເພິ່ນໄດ້ເກັບມາໄດ້ນີ້ ເພິ່ນຊິເກັບເອົາສີແລ້ວນີ້ມາເກັບ ກໍຄືເປັນສີກັນເປື້ອນ ສີແດງນີ້ແຫຼະເນາະ ເປັນສີກັນເປື້ອນ. ບໍ່ແຫຼະ ນີ້ຕ້ອງເຮັດສີກັນເປື້ອນເດ້ ຄືທາງໃນນ່ະເດ້ ເຫັນບໍ່ ຄືທາງໃນນ່ະ ທາງຕີນມັນນັ້ນ ເອີ ງາມແນ່ນອນເນາະ. ທາງນອກກໍຈະເຮັດງາມໆຈົນສຸດພຸ້ນເລີຍເນາະ. ຖ້າສີມັນແຫ້ງ ໂອ້ ຄັນທີມງານຊ່າງບໍ່ທັນໄດ້ເມືອນີ້ ເພິ່ນຈະທາສີໃຫ້ຄືເປັນສີເນື້ອດຽວ ແລ້ວກໍແຮງງາມເດ້. ສ່ຳນີ້ກໍຍັງ ສ່ຳນີ້ກໍງາມ. ສ່ຳນີ້ກໍງາມແມ່ນບໍ່? ໂອເຄແລ້ວ ກໍຍັງຄັກເລີຍເນາະ. ໂດຍ. ມີແຕ່ຕໍ່ໄປກໍມີແຕ່ຮັກສາເນາະ. ແລ້ວກະນີ້ເນາະ ມື້ອື່ນນີ້ອະນາໄມອອກໝົດນີ້ ໄມ້ຕອກຂອກຕາ ໂຕໃດທີ່ວ່າອັນນັ້ນລະ ເຮົາເກັບມ້ຽນຢູ່ກ້ອງຕາລ່າງນີ້ເນາະ. ເຄື່ອງຂອງເປັນໄມ້ ແມ່ນຫຍັງຕ່າງໆ ເປັນກວດແກ້ວ ໃຫ້ເຮົາເກັບໃສ່ຖົງຕ່າງຫາກ ແຍກຊິ້ນສ່ວນເນາະ ເປັນຖົງຢາງ ເປັນກະຕຸກ ເປັນອີ່ຫຍັງຕ່າງໆ ແຍກຊິ້ນສ່ວນຕ່າງຫາກ ແລ້ວເຮົາເອົາໄປຈູດເນາະ ເຮົາໄປຈູດຖິ້ມ ແລະ ໃນກອງນັ້ນ ໂຕໃດທີ່ເຈົ້າຢາກເອົາໄວ້ເນາະ ກໍຄືເອົາເປົາມາສະຍັດໃສ່ ຍັດໃສ່ ແລ້ວເອົາມາໄວ້ຢູ່ກ້ອງພີ້ກ່ອນເນາະ. ເຫຼືອນັ້ນກໍຄືຈູດໝົດເລີຍ ແລ້ວກໍຖົມໃຫ້ມັນພຽງໝົດນີ້ ເຫັນບໍ່ ເປັນບວກເປັນໜອງ ເອົາຂີ້ຊາຍສະໃສ່ ຖົມໝົດເລີຍ ໃຫ້ມັນງາມ. ເວລາອ້າຍຖ່າຍສົ່ງໃຫ້ຫຼວງຕາເບິ່ງ ເພິ່ນຈັ່ງຍ້ອງວ່າມັນງາມເນາະ. ມື້ອື່ນນີ້ເຫັນຄວາມປ່ຽນແປງແນ່ນອນນີ້ ເພາະວ່າຕ້ອງໄດ້ເດີນທໍ່ເຂົ້ານັ້ນເນາະ ແລ້ວກໍເກັບສີລະອຽດທາງດ້ານນອກດ້ານໃນ ຈະເຫັນຄວາມແຕກຕ່າງ ຈະເລີ່ມສົມບູນແບບເນາະ. ດຽວນີ້ 95 ເປີເຊັນເນາະ ຖືວ່າບໍ່ຢາກເວົ້າ 99 ຊະນະເນາະ ບໍ່ຢາກເວົ້າ 100 ປະມານ 95 ເວົ້າງ່າຍໆຊະ ປະມານ 95 ກ່ອນ. ເກັບມ້ຽນລະອຽດໝົດນີ້ ຈັ່ງຊິຮອດ 100 ໄດ້ບັດນີ້ເນາະ. ຫຼັງຈາກນັ້ນກໍຈັ່ງຊິຄ່ອຍມອບເນາະ ຈັ່ງຊິໄດ້ຄ່ອຍມອບເຮືອນມອບຊານນີ້ໃຫ້ເຂົາເຈົ້າເນາະ. ໄດ້ຢູ່ແລ້ວ. ແລ້ວກໍຊິໄດ້ຢູ່ໄດ້ຫຍັງແຫຼະ ແຕ່ວ່າເລື່ອງການຂຶ້ນບ້ານກໍຄືອ້າຍໄດ້ເວົ້າໄປນັ້ນແຫຼະເນາະ. ຫຼວງຕາເພິ່ນຂໍເອົາເປັນມື້ສິລິມົງຄົນເນາະ ເປັນສິລິມົງຄົນກໍຄືມື້ ໄດ້ໆ ບໍ່ເປັນຫຍັງ ອ້າຍຢືນກໍໄດ້ເນາະ. ເອົາເປັນມື້ວັນເກີດຂອງເພິ່ນ ເພິ່ນວ່າເນາະ ເພິ່ນຊິເຮັດໂຮງທານພ້ອມເນາະ ແລ້ວກໍໄດ້ແຈກເຂົ້າໜົມ ຫຼືວ່າເຂົ້າໜົມເຂົ້າຕົ້ມ ແມ່ນຫຍັງຕ່າງໆ ໃຫ້ກັບຊາວບ້ານ ໂດຍທີ່ມີອ້າຍ ແລ້ວກະນ້ອງໆທັງສາມຄົນເປັນຕົວແທນ ແລ້ວກະແມ່ນິຕາອີກເນາະ. ໂດຍ. ປະມານນັ້ນເນາະ ກໍຖືວ່າເສັດສິ້ນ ຖືວ່າມື້ນັ້ນເປັນມື້ທີ່ເຮົາໄດ້ບຸນຮ່ວມກັນເດ້ ມື້ນັ້ນເນາະ ໄດ້ທຳບຸນຮ່ວມກັນເນາະ ກັບຫຼວງຕາ. ຖືວ່າຫຼວງຕານີ້ເປັນຄົນທີ່ວ່າ ບຸກຄົນທີ່ວ່າມີພະຄຸນຕໍ່ຂ້າເຈົ້າ ໂດຍ ທີ່ສຸດເນາະ ຂ້າເຈົ້າທັງສາມອ້າຍນ້ອງ ແລ້ວກະຄອບຄົວນັ້ນແຫຼະ ໂດຍສະເພາະແມ່ນຂ້າເຈົ້ານັ້ນແຫຼະ ຢ່າລືມບຸນລືມຄຸນເພິ່ນເດັດຂາດເນາະ. ຖ້າເປັນໄປໄດ້ເນາະ ອ້າຍຊິຂໍອະນຸຍາດເພິ່ນເນາະ ຂໍເອົາຮູບເພິ່ນເນາະ ຂໍເອົາຮູບຂອງເພິ່ນນັ້ນ ເພິ່ນເດີນທາງມາບໍ່ໄດ້ເນາະ ກໍຊິຂໍເອົາຮູບເພິ່ນນັ້ນເປັນຕົວແທນຂອງເພິ່ນເນາະ ໃນມື້ຂຶ້ນບ້ານ ຊິໄປເຮັດກອບໃຫຍ່ໆມາຕິດແຂນໄວ້ຢູ່ຝາບ້ານເທິງຫົວເນາະ ຫຼືວ່າໜ້າຮ້ານ ເພື່ອເປັນສິລິມົງຄົນ ເວລາແຂກຄົນມາ ຫຼືວ່າເວລາເຮົາເປີດຮ້ານຫຍັງຕ່າງໆ ດູດຊັບເຂົ້າມາໃນເຮືອນເຮົາ ແມ່ນບໍ່? ໂດຍ. ມື້ຂຶ້ນເຮືອນ ມື້ຫຍັງຕ່າງໆ ຕ້ອງຫາມື້ທີ່ມີ ເປັນວັນສິລິມົງຄົນເນາະ ໃນການຂຶ້ນບ້ານ. ໂດຍ. ມັນຈັ່ງໄດ້ເຮັງ ໂງ່ເຮັງເຂົາເອີ້ນເນາະ ໂງ່ເຮັງກໍສະແດງວ່າເປັນວັນທີ່ວ່າສິລິມົງຄົນທີ່ສຸດໃນການຂຶ້ນບ້ານຂຶ້ນເຮືອນເນາະ. ໂດຍ. ຄ່ອຍຮຽນຮູ້ໄປນຳກັນເນາະ ສາມອ້າຍນ້ອງແຕ່ເຮົາ ແຕ່ເຈົ້າບໍ່ຮູ້ເນາະ. ໂດຍ. ກໍອ້າຍນີ້ແຫຼະ ມີອ້າຍນີ້ແຫຼະເປັນຜູ້ບອກເປັນຜູ້ສອນເຈົ້າທັງສາມຄົນເນາະ. ນີ້ແຫຼະ ຈົນຄ່ຳຈົນມືດແລ້ວ ທີມງານຊ່າງກໍເລັ່ງຝີມືໃຫ້ເຮົາຢູ່. ມາ ລຸກມາ ບາດນີ້ ນີ້ຕາເວັນກໍຕົກດິນແລ້ວພີ່ນ້ອງເນາະ. ມື້ນີ້ກໍຊິໄດ້ເດີນທາງໄປສົ່ງອັນນັ້ນອີກເນາະ ສົ່ງທີມງານຊ່າງເຮົາອີກ. ອັນນີ້ກໍເຈົ້າສາມາດເອົາໄປເຮັດອັນນັ້ນໄດ້ເດ້ນີ້ໄດ໋ເນາະ ບ່ອນບຸນລ້າງຖ້ວຍນີ້. ລ້າງຖ້ວຍລ້າງບ່ວງນັ້ນນີ້ກໍໄດ້ໝົດ. ຫຍັບມາພີ້ ປະມານນີ້ພີ່ນ້ອງເນາະ. ແລະ ມື້ອື່ນເນາະ ເຮົາມີແຜນກັນວ່າເຮົາຊິໄດ້ເດີນທາງໄປຕາໂອ້ຍເນາະ ຖ້າຟ້າຝົນບໍ່ຕົກເນາະ. ຖ້າເຈົ້າທັງສາມພີ່ນ້ອງຈະໄດ້ພາກັນເດີນທາງໄປຕາໂອ້ຍ ໄປເລືອກໂຊຟານຳກັນເນາະ ໄປເລືອກໂຊຟາ ເອົາໂຊຟາງາມໆ ໄດ້ທຸກຢ່າງແລ້ວ. ແລ້ວກະຖ້ວຍ ຖ້ວຍນີ້ເພິ່ນແນະນຳມາວ່າບໍ່ໃຫ້ເອົາຖ້ວຍຢາງ ມັນເປັນປລາສຕິກ ມັນຈະທົນຄວາມຮ້ອນບໍ່ໄດ້ ແລ້ວມັນຈະຫົດຍືດ ຫຼືວ່າກໍ່ສານມະເຮັງ ຫຼືວ່າເປັນພິດເນາະ. ເພິ່ນໃຫ້ເອົາຖ້ວຍດິນໝົດ ຖ້າເອົາຖ້ວຍດິນ ຖ້າຕົກມັນແຕກເດ້ ຖ້າເຈົ້າຕ້ອງຮັກສາເດ້. ໂດຍ. ບໍ່ແມ່ນວາງແຮງນີ້ບໍ່ໄດ້ເດ້ເນາະ. ເອົາໃບງາມໆມາເນາະ ເວລາມີແຂກມີຄົນມາເນາະ ຜູກຂໍ້ຕໍ່ແຂນ ຫຼືວ່າມີງານຈຳເປັນຫຍັງຕ່າງໆ ເອົາອອກມານຳໃຊ້. ໂດຍ. ອັນໜຶ່ງ ອັນສອງຄືເຮົາຕ້ອງໄດ້ໝາຍໄວ້ ໝາຍເອົາສີໝາຍໄວ້ ເພື່ອປ້ອງກັນກໍລະນີແບບວ່າໝູ່ຢືມໄປບໍ່ ນັ້ນໆນີ້ໆເນາະ. ໂດຍ ຕ້ອງຂຽນຊື່. ແມ່ນ ບາງເທື່ອ ບາງເທື່ອມີກໍລະນີແບບວ່າ ເຮືອນພໍ່ເຖົ້າບໍ່ມີຖ້ວຍມີບ່ວງ ເອົາຢູ່ນີ້ໄປ ເຮົາຕ້ອງເອົາໄປແລ້ວຕ້ອງເອົາມາ ເອົາມາໄວ້ຢູ່ເຮືອນແມ່ນບໍ່? ໂດຍ. ບໍ່ແມ່ນເອົາໄປແລ້ວຫາຍເລີຍ ບໍ່ໄດ້ເນາະ. ແລ້ວກໍມີຖ້ວຍມີບ່ວງ ມີໝໍ້ຈານຊາມອີ່ຫຍັງແຫຼະ ເວົ້າງ່າຍໆຊະ ຄົບເຄື່ອງເຮືອນ ເວົ້າງ່າຍໆຊະເນາະ ເປັນພ້າມີດກີດຂວານ ເອົາມາໝົດຄົບຊຸດເນາະ ເອົາມາໄວ້ຢູ່ເຮືອນສາມສາວ. ອັນນີ້ຄືສິ່ງທີ່ເຮົາຈະດຳເນີນການໃນມື້ອື່ນ ແຕ່ວ່າໃນກໍລະນີທີ່ຟ້າຝົນບໍ່ຕົກ. ໂດຍ. ຖ້າຝົນຕົກເຮົາເລື່ອນອີກ. ໂດຍ. ເນາະ. ໂດຍ. ເລື່ອງໄດ້ເຮົາໄດ້ແນ່ນອນ ແຕ່ຝົນຕົກເຮົາກໍເລື່ອນອີກເນາະ. ເຮົາໄປມື້ສະບາຍໆເດ້ເນາະ ມື້ຟ້າເປີດເນາະ ເຮົາໄປຊື້ເຄື່ອງຊື້ຂອງ ມັນຈັ່ງສະດວກສະບາຍ. ມື້ວັນຈັນນີ້ເນາະ ໂອ້ ມື້ຈົບມື້ງາມເລີຍວັນຈັນເນາະ. ດຽວເພິ່ນຊິຕໍ່ເຮັດລຽບຮ້ອຍແລ້ວ ເພິ່ນຊິເດີນລະບົບໄຟໃຫ້ນີ້ເນາະ. ໂອເຄພີ່ນ້ອງ ກໍບໍ່ມີຫຍັງຫຼາຍ ມີແຕ່ບ່າວຕຸກເວົ້າຜູ້ດຽວ ວາບໆໆ ຢູ່ນີ້ເນາະ. ກໍຄືວ່າແຫຼະ ດີໃຈນຳນ້ອງໆເພິ່ນເນາະ ຖ້າໃຜ ລຳຄານກໍຕ້ອງຂໍໂທດຂໍອະໄພເນາະ ແຕ່ຖ້າໃຜມັກຮັກກໍຕ້ອງຂອບມົກຂອບໃຈ ຂອບບຸນຂອບຄຸນເນາະ. ທັງນັ້ນແລະທັງນີ້ທີ່ບໍ່ຕຸກເວົ້າ ທີ່ບໍ່ຕຸກວ່າ ທີ່ບໍ່ຕຸກເຮັດມາເຖິງປັດຈຸບັນນີ້ ກໍຄືລ້ວນແລ້ວແຕ່ອອກມາຈາກຄວາມຈິງໃຈ ຢາກໃຫ້ນ້ອງສາວທັງສາມຄົນນີ້ໄດ້ເຮືອນຢູ່ ໄດ້ຊານຢູ່. ອັນນີ້ຄືຄວາມຕັ້ງໃຈນັບຕັ້ງແຕ່ມື້ທຳອິດທີ່ມາຖ່າຍ. ຖ້າສອງສາວສາມສາວນີ້ບໍ່ແລ່ນໜີອ້າຍໃນມື້ນັ້ນ ກໍຄືຊິບໍ່ມີມື້ນີ້ເນາະ. ຍ້ອນຄວາມ ຕ້ອງຂອບໃຈອ້າຍຫຼາຍໆ ທີ່ພະຍາຍາມມາຫານ້ອງໆ ຄືນ້ອງແລ່ນກໍອ້າຍຕາມ ອ້າຍກໍຍັງຕາມເນາະ ຕາມກໍມາແລ່ນ. ນ້ອງກໍເບິ່ງຄລິບນັ້ນ ນ້ອງກໍຢາກຫົວຄືກັນ ຢາກຫົວບໍ່? ໂດຍ ຕອນນີ້ເຫັນອ້າຍຍັງເຮັດແບບນີ້ ເວລາອ້າຍມາ ເວລາອ້າຍເຫັນອ້າຍລະ ຢ້ານ ນ້ອງເຫັນອ້າຍອະ ຊ່ຳນັ້ນ ໂອ້ຍ ຄົນມາຖ່າຍເຮົາ ອ້າຍແລ່ນອີກ ມີແຕ່ຫົວ ໂອ້ຍ ຄົນມັກຖ່າຍເຮົາໄດ໋ນັ້ນ ໜີໄປ ຢ້ານໄດ້ຂີ້ອາຍແຮງ ຂີ້ອາຍເນາະ ອາຍແຮງຕອນນັ້ນ. ລອງເບິ່ງຄລິບເກົ່າເດີເຈົ້າ ລອງໂຫຼດມາແລ້ວເບິ່ງເຈົ້າຂອງເດີ ໂຫຼດມາແລ້ວໃຫ້ອ້າຍເບິ່ງນຳ ແຕກຕ່າງແຮງ ກັບປັດຈຸບັນນີ້ເນາະ. ກໍເປັນບຸນວາສະໜາຂອງເຈົ້າຫັ້ນແຫຼະເນາະ ທີ່ວ່າ ຂອບໃຈອ້າຍຫຼາຍໆ ຂອບໃຈອ້າຍຫຼາຍໆ ນຳກັນພີ່ນ້ອງເນາະ. ບຸນວາສະໜາ ຄວາມໝາຍຄືເຮົາສິນສະເໝີກັນ ເຮົາຈຶ່ງໄດ້ມີມື້ນີ້ນຳກັນເນາະ. ແລ້ວກໍຖ້າເຈົ້າເປັນຄົນທີ່ບອກໄດ້ໃຊ້ຟັງ ຟັງຄວາມການສັ່ງສອນຂອງອ້າຍ ກໍຄືປຽບສະເໝືອນວ່າເປັນອ້າຍ ເປັນພີ່ ເປັນນ້ອງ ແລ້ວກໍເປັນພໍ່ເນາະ ຂອງນ້ອງໆ ຈຶ່ງເຮັດໃຫ້ມີມື້ນີ້ ຊ່ຳພໍ່ ຈຶ່ງເຮັດໃຫ້ເຈົ້າມີມື້ນີ້ເນາະ. ກໍຍ້ອນເຈົ້າຟັງຄວາມນັ້ນແຫຼະເນາະ ຈຶ່ງໄດ້ເນາະ. ຄົນທີ່ຟັງຄວາມກໍຖືວ່າຈະໄດ້ດີໝົດທຸກຄົນນັ້ນແຫຼະ. ອ້າຍກໍດີມົກດີໃຈນຳເຈົ້າ ທີ່ເຈົ້າມີມື້ນີ້ເນາະ ມີຄົບທຸກຢ່າງ ຈົນຈັກຊິວ່າຈັ່ງໃດເນາະ ກໍຄົບແລ້ວເນາະ. ສ່ຳນີ້ຖືວ່າຄົບ ຄົບແລ້ວ ສົມບູນແບບ ສຳລັບສາມສາວເນາະ. ເອົ້າ ກ່ອນຈາກກັນໄປກໍບໍ່ມີຫຍັງ ຢາກໃຫ້ສາມສາວຂອບບຸນຂອບຄຸນຫຼວງຕາເພິ່ນ ຜູ້ເພິ່ນມີພະຄຸນຕໍ່ເຈົ້າ. ເອົ້າ ຕ້ອງຂໍຂອບບຸນຂອບຄຸນຫຼວງຕາຈິວຫຼາຍໆເດີ ທີ່ເມດຕາລູກຫຼານທັງສາມຄົນ. ຂໍໃຫ້ຫຼວງຕາຈິວຈະເລີນໃນສິນໃນທຳ ສຸຂະພາບເຂັ້ມແຂງແຂງແຮງ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບ ປາສະຈາກໂລກໄພໄຂ້ເຈັບ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີ. ສາທຸ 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 ສາທຸ. ໂອເຄ ພີ່ນ້ອງເນາະ ນີ້ຄືສິ່ງທີ່ອອກມາຈາກໃຈສາມສາວ ກໍຄືບໍ່ມີເງິນ ບໍ່ມີຄຳ ບໍ່ມີທອງ ບໍ່ມີວັດຖຸສິ່ງຂອງ ແຕ່ລ້ວນແລ້ວຄຳເວົ້າທຸກຄຳ ລ້ວນແລ້ວແຕ່ກັ່ນຕອງອອກມາຈາກຫົວຈິດຫົວໃຈເນາະ ເປັນນ້ຳໜຶ່ງຈິດໃຈດຽວ ທີ່ສາມສາວນີ້ມອບໃຫ້ເນາະ ເປັນການຕອບບຸນແທນຄຸນ ໂດຍທີ່ວ່າເປັນຄຳເວົ້າຄຳວ່າອອກມາຈາກໃຈຂອງສາມສາວ ຫຼືວ່າສອງສາວນີ້ເນາະ. ມອບໃຫ້ກັບຫຼວງຕາ ຜູ້ທີ່ເພິ່ນມີພະຄຸນກັບສາມສາວ ທັງເປັນລູກເປັນຫຼານ ເປັນລູກໃນບ້ານ ວ່ານໃນສວນ ທີ່ເຮັດໃຫ້ມອບຊີວິດໃໝ່ໃຫ້ກັບທັງສາມສາວເພິ່ນນີ້ໄດ້ບ້ານຢູ່ທີ່ວ່າສົມບູນແບບເນາະ ໄດ້ເປີດຫູເປີດຕາ ໄດ້ເຫັນຫຼາຍສິ່ງຫຼາຍຢ່າງເນາະ ໄດ້ຮຽນຮູ້ເນາະ ຊີວິດສັງຄົມໃໝ່ໆ ຈົນເຖິງປັດຈຸບັນນີ້ ຕ້ອງຂໍຂອບບຸນຂອບຄຸນຫຼວງຕາຫຼາຍໆ. ເອົ້າ ໂອເຄ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ແຕ່ເຮົາທັງສາມພີ່ນ້ອງຂໍລາໄປກ່ອນນະ. ສະບາຍດີ. ສະບາຍດີ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ້ ຂອບໃຈຫຼາຍເດີ້ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວ